ຖອຍລົດກ່ອນ ມັນໜັກ ກິ້ງລົງ ກິ້ງລົງໂລດ. ເອົາ ມັນບໍ່ຕີບໍ່ໄຫຼ. ໜັກເດ້. ຊຸກເອົາບໍ່? ເອົາ ຊຸກ ຊຸກຊະ. ຊຸກກໍໄດ້ ມັນຈະງ່າຍ. ເຫັນບໍ່ ບ່າວບຸນທະວີນະ ເຫັນບໍ່? ເປັນຈັ່ງໃດ? ເຫັນຢູ່ ຍູ້ມາອີກ. ໂອ້ ຂາລົງໄຄ ຂາຂຶ້ນມາເນາະ ມັນຊັນ. ແມ່ນ. ໂອ້ ໃຈຕົນໂລດ. ໂອເຄ ໄດ້ລະ. ຮຶບ ໄດ້ຢູ່ດອກ. ອຶບ ໜີບໃໝ່ເດີ ເວົ້າທີລະຄົນເດີ. ໂດຍ. ຂອບບຸນຂອບຄຸນທັງພໍ່ບຸນທົງ ແລະກະກັບແມ່ໃຫຍ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະເດີ. ໂດຍ. ທີ່ເພິ່ນໄດ້ຝາກເງິນມາຊື້ອຸປະກອນອີ່ຫຍັງຕ່າງໆ ເຮັດໃນເຮືອນໃນຊານໃນຖຽງເຈົ້ານີ້ແຫຼະເດີ. ໂດຍ. ເອົາ ຍົກມືຂຶ້ນ. ຂອບບຸນຂອບຄຸນເດີພໍ່ບຸນທົງກັບແມ່ໃຫຍ່ໃຈດີຢູ່ຕ່າງປະເທດ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ທີ່ຝາກເງິນມາຊ່ອຍນ້ອງອຶ່ງນ້ອງຕັນ ໃຫ້ເຈົ້າເປັນຮົ່ມໂພຮົ່ມໄຊນຳລູກນຳຫຼານເດີ ພໍ່ບຸນທົງເດີ ກັບແມ່ໃຫຍ່ໃຈດີເດີ ສາທຸ. ມາພີ່ນ້ອງເອີຍ ບັດນີ້ ປ້າ ຜູ້ມາແລ້ວເນາະ ບັດນີ້ເນາະ. ຫຼັງຈາກທີ່ເຮົາມາແຕ່ເອົາໄອ້ໝາກເປັນ ພີ່ນ້ອງເອີຍ ຜູ້ ທາງພໍ່ນ້ອງອຶ່ງນ້ອງຕັນເພິ່ນກະມາຮອດແລ້ວພີ່ນ້ອງເອີຍ. ເອົາ ດຽວເອົາເຄື່ອງເອົາຂອງລົງກ່ອນພີ່ນ້ອງເອີຍ ບັດນີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະພີ່ນ້ອງເອີຍ. ຍັງບໍ່ໄດ້ເມືອເນາະພີ່ນ້ອງເອີຍ ອອກໄປ ດຽວເອົາເຄື່ອງເອົາຂອງລົງກ່ອນເນາະ. ໂອ້ ສະບາຍດີ. ສະບາຍດີ. ໂດຍ ຫາຊິຮອດບໍ່ອ້າຍ? ໂດຍ. ສະບາຍດີເດີ. ມາທາງໃດ ມາທາງໃດ? ນີ້ແຫຼະ. ມາທາງຫ້ວຍນີ້ ໂອ້ຍ ບໍ່ເລາະ. ເຈົ້າແບ່ງອອກໄວ້ ແບ່ງອອກໄວ້ກິນກໍໄດ້. ເອົາ ໄປ ເອົາເຄື່ອງລົງບັດນີ້. ເຊົາເມື່ອຍແລ້ວບໍ່? ເຊົາເມື່ອຍແລ້ວບໍ່? ແລ້ວບໍ່? ເຊົາເມື່ອຍກ່ອນກໍໄດ້ ເພາະວ່າຫາຊິມາຮອດເດ້. ສະບາຍດີເດີ. ໜ້າແດ່ໜ້າດຳມາເນາະ ເອີ້ນກິນເຝີກໍບໍ່ກິນ. ມາແລ້ວຊິງານຕໍ່ອີກແລ້ວ. ໃສ່ກັບນ້ອງຕັນ ນ້ອງຕັນຈົນໄປບໍ່ເປັນ. ໂອ້ຍ ໜັກທ້ອງ ໜັກທ້ອງຢູ່. ຮະ ຢ່າມັນ ບໍ່ເປັນຫຍັງດອກ ຕໍ່ເອົາ. ໄດ້ຢູ່ດອກ. ເອົາເນາະ ພີ່ນ້ອງເອີຍ ຂົນລົງໄປໄວ້ຫັ້ນລະ. ບໍ່ມີແນວເຫ່ຍບໍ່? ມັນຕົກ ມັນຕົກບໍ່? ບໍ່ໄດ້ຕົກ ເຮົາຢາກຕົກ ຈອດລົດມັດໃໝ່. ຢ້ານມັນຕົກເນາະ. ແມ່ນ ໄວ້ຫັ້ນແລ້ວ ໄມ້ແນບ ໄມ້ແນບໄດ້ແຕ່ຫ້າມັດໜຶ່ງ ພໍ່ຊ່າງເອີຍ ມັນເບິດ. ໂອ້ ຄ່ອຍເດີ ຄ່ອຍເດີ. ບໍ່ໄດ້ກິນເຝີຫຼາຍ ຍໍຫຼາຍ. ໂອ້ຍ ໄປບໍ່ເປັນແລ້ວລາວວ່າ. ຢຽບນ້ຳເດ້ ຢຽບນ້ຳເດີ. ຂ້າງນອກລູກ. ທາງນັ້ນກໍໄດ້. ຕາມເຂົາ ນ້ຳຫົດໄວ້ແລ້ວ ເອົາໄມ້ໄວ້ ເປັນຊຸມດີ. ນີ້ບັກຊາວກ້ອນຂຶ້ນໜ້ອຍ. ນີ້ຢູ່ພີ້ນຳນີ້. ລອງຢຽບຂີ້ຕົມ ຕັກໃສ່ບົວຫວດໆ ສະບາຍ. ລ້າງບໍ່? ມັນກະແດກເລີຍ. ລ້າງອະນາໄມຫັ້ນແຫຼະ. ລູກຕິ່ງໃຫຍ່ອັນໜຶ່ງ. ທຳມະດາເນາະ. ແຕ່ນ້ອງອື່ນນ້ອງຕັນທຳມະດາ. ດຽວມື້ອື່ນຊິຊື້ສີມາໃຫ້ທາ ທາລູກຕິ່ງ ທາບານປະຕູ. ໄປກົບມາແລ້ວບໍ່? ຍັງແຫຼະ. ຕ້ອງກົບກ່ອນບໍ່ ຈັ່ງທາ? ທາກ່ອນກໍຈະໄປກົບກໍໄດ້. ທາໄວ້ໂລດ ເພື່ອມັນແຫ້ງ. ເອົາສີໄມ້ແຫຼະເນາະ. ສີໄມ້ ສີສະແດັກ. ມັນເປັນແອບກອງຟຣີ ສອງໂຕນີ້ນະ. ເອົາ ໃຫຍ່ເນາະ ຂອງໃຫຍ່ ເອົາຄືຂອງບໍລີຊື້. ທະຫານເຂົາ ຊາວລີ ດິນຊາຍກໍຖອຍກົ້ນໄປຫັ້ນອີກໜ້ອຍໜຶ່ງ. ໂຍນລົງ ໂຍນລົງ ຖອຍກົ້ນລົດໄປອີກ. ໃຫ້ມັນໃກ້ໆໝ່ອງອັນບັນໄດໂລດ. ນ້ຳມັນເຈົ້າຍັງຫຼາຍຢູ່ບໍ່? ຍັງຫຼາຍ. ຫາງານເຂົ້າຢູ່ເດ້ເຈົ້າ. ງານເຂົ້າເບິດມື້ເນາະ ມື້ນີ້ເນາະ. ຫຼາຍເລີຍ ຢາ ຂ້ອຍເດີ ທ່ອງທ່ຽວ. ຄ່ອຍເດີ ຄ່ອຍເດີ. ກັບເມືອກັນມາ ເຈົ້າກັນແກ່ກັນໄດ້. ເອົາ ເບິ່ງສອງລູກ. ເຈ້ ໃຫ້ລາວຖອຍລົດໄປກ່ອນ ຖອຍລົດກ່ອນ ມັນໜັກ ກິ້ງລົງ ກິ້ງລົງໂລດ. ເອົາ ມັນບໍ່ຕີກວ່າໄຫຼ. ໜັກເດ້. ຊຸກເອົາບໍ່? ເອົາ ຊຸກ ຊຸກຊະ. ຊຸກກໍໄດ້ ມັນຈະງ່າຍ. ໄດ້ເຫັນບໍ່ ບ່າວບຸນທະວີນະ ເຫັນບໍ່? ເປັນຈັ່ງໃດ? ເຫັນຢູ່ລາວວ່າ ໄປຊອບບໍ່ເວົ້ານຳນ້ອງຕັນ. ໂອ້ຍ ອາຍ. ເວົ້າໄປຊັ້ນ. ຢູ່ມາອີກ. ອໍ ຂາລົງໄຄຢູ່ ຂາຂຶ້ນມາເນາະ ມັນຊັນ. ແມ່ນ. ໂອ້ຍ ໃຈຈົນໂລດ. ໂອເຄ ໄດ້ລະ. ບໍ່ໄດ້ມຸງມື້ນີ້ເນາະ ມື້ອື່ນເນາະ. ໂອ້ ໄດ້ມຸງພັກກ່ອນ ເມື່ອຍຫຼາຍ. ເມື່ອຍນຳຕັ້ງເສົາ. ໂອເຄ ແລ້ວແຮງເລີຍ. ຊ່ອຍເພິ່ນກ່ອນ ຊ່ອຍພໍ່ນ້ອງກ່ອນ. ເອົາ ຍັງຫ້ອງກ່ອນ ຫຼືວ່າ ລົງ ລົງ ຍັງຫ້ອງ ພະຍາຍາມທຳຢ່າງ ບໍ່ຍັງພະຍາຍາມຂາດ. ໂຍນລົງກ່ອນນະ. ເປັນຫຍັງດອກ. ບໍ່ໄດ້ເດ້. ບໍ່ໄດ້ບໍ່? ຂາດເຊືອກ ຕັ້ງລົງ. ໜຶ່ງ ສອງ ເອີຍ. ເຂົາຂຶ້ນໄດ້ເນາະ. ໂອ້ ສາມສີ່ຄົນຜູ້ຍໍ ຮຶບ ໜັກໄດ໋. ປາດໂທ ຍັງເລັງກັນບະ. ມາ ຄ່ອຍເລີຍ ຄ່ອຍໄປເລີຍ. ຮຶບ ໄດ້ຢູ່ດອກ. ຮຶບ ຮຶບ ຮຶບ. ຫຼຸດເລີຍ. ຈັບໄວ້ກ່ອນ ເອົາທາງເຮົາລົງກ່ອນກໍໄດ້ຕິ. ຄ່ອຍເດີ ທາງນັ້ນເດີ. ຮຶບ. ບໍ່ ຕັ້ງຕີນມາລົງບໍ່ໄດ້ບໍ່? ເອົາ ມາລູກປູນມາລົງທາງລົດ ແກນ ບໍ່ເອົາເຂົ້າໄວ້ຕາລາງເລີຍບໍ່? ຢ້ານນ້ຳໝອກຕົກໃສ່. ໄດ້ບໍ່ອ້າຍ? ວາງພື້ນກໍໄດ້. ຮຶບ ຊ່ອຍກັນ ຊ່ອຍກັນ. ໂອ້ ເນາະ ສົມຢາກໄດ້ດີເດ້ພີ່ນ້ອງເອີຍ ຫ້າວເລີຍ. ຮຶບ. 35 ອັນ. ເປັນໄງ ຍ່າໄປໃສ ໄປໃສຍ່າ ໄປເອົາເຄື່ອງໃຫ້ແບ້. ເອົາເນາະພີ່ນ້ອງເອີຍ ອຸປະກອນ ປູນ ບລັອກ ລູກຕິ່ງ ແຮ່ຊາຍ ໄມ້ເນາະ ຖືວ່າມາຄົບແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຊິພໍຫຼືບໍ່ ອີກເລື່ອງໜຶ່ງພີ່ນ້ອງ. ບໍ່ພໍກໍຜ່າໃສ່ເອົາເນາະ ໄມ້ເນາະອ້າຍເນາະ. ຜ່າໃສ່ເອົາເລັກນ້ອຍພີ່ນ້ອງເອີຍ. ມີແຕ່ໂຕນີ້ລະ ອັນໝ່ອງນີ້ນະບັດນີ້ອ້າຍ ເພາະວ່າເຮົາຕ້ອງໄດ້ໃສ່ເສົານີ້ ໃສ່ແປ້ນຕໍ່ໃຫ້ມັນເຖິງເລີຍ. ຫຼືວ່າເຮັດນຳຫຼັງກໍໄດ້ບໍ່ໂຕນີ້? ຖ້າຟັງເບິ່ງຊ່າງກ່ອນເນາະ. ເອົາ ດຽວເອົາຂາຕັ້ງກ້ອງກ່ອນພີ່ນ້ອງເອີຍ. ດຽວຊິໃຫ້ທາງນ້ອງໆເພິ່ນຂອບບຸນຂອບຄຸນທາງແມ່ໃຫຍ່ເພິ່ນເນາະ. ກະຈົງກະຈາດອຸປະກອນ ຖືວ່າມາຄົບເບິດແລ້ວບັດນີ້ພີ່ນ້ອງເອີຍ. ເປັນແນວໃດ? ລາຍເບິດ ລາຍເບິດເລີຍ. ນີ້ແຫຼະພີ່ນ້ອງເອີຍ ໄມ້ເອົາໄວ້ ຕ້ອງລ້າງກ່ອນບໍ່? ແຊ່ນ້ຳກ່ອນບໍ່? ແຊ່ນ້ຳໃຫ້ມັນນຸ່ມ. ຫົດເອົາເນາະ. ເອົານ້ຳມາຫົດເອົາ. ພໍບໍ່ພໍ ດຽວຈັ່ງວ່າກັນອີກເທື່ອໜຶ່ງ ເພາະວ່າມັນມີເທົ່ານີ້ ໄມ້ແນບນີ້ພີ່ນ້ອງເອີຍ. ແຕ່ວ່າກໍໜ້າຈະພໍຢູ່ດອກເນາະ. ເພາະວ່າເຮົາຂຶ້ນໄປຊັນໆເດ້. ຊັນຂຶ້ນ ຊັນຂຶ້ນ. ນັ້ນເຮົາຂວາງພຸ້ນ ຖ້າມັນເຫຼືອແລ້ວກໍແນບໃສ່ທີ່ໆເອົາເລີຍ ມັນເຫຼືອ. ຕະປົງຕະປູເດ້ ເອົາໄວ້ແລ້ວບໍ່ຕະປູ? ເອົາລົງແລ້ວບໍ່? ຟອງນ້ຳເກັບໄວ້ດີໆເດີ ຟອງນ້ຳເດີ ດຽວ ເກັບໄວ້ຈັບເຈືອ. ເບິ່ງພີ່ນ້ອງເອີຍ ດຽວມາໄລ່ເອົາຕັ້ງກ້ອງກ່ອນເນາະ ຈັກໜ້ອຍໜຶ່ງ. ເອົາໄວ້ຢູ່ເທິງກໍໄດ້. ເຊີນເລີຍ ມາ ເຂົ້າມາ ນີ້ມາ ນີ້ມາ ລຸກເອົາກໍໄດ້ ລຸກເອົາກໍໄດ້ ກ້ອງມັນບໍ່ເຫັນ ລຸກຢືນເອົາກໍໄດ້. ເອົ້າ ບິນນັ້ນເອົາໄປໃສວະ? ມັນເຫ່ຍ. ເຫັນແຕ່ຕົວນີ້ ບິນຕົວເພິ່ນຈົດນະ ບໍ່ເຫັນ. ຂຽນແລ້ວ ໜ້າຈະຢູ່ໃນຖົງນີ້ ດຳໆ ດຽວເດີ ດຽວໄປເບິ່ງກັນ ເບິ່ງນະ. ມາພີ່ນ້ອງເອີຍ ເມື່ອຍບໍ່ອ້າຍ? ໂອ້ ໜັກຢູ່ເດ້ນີ້ເນາະ. ພໍໄປພໍມາຢູ່ລາວວ່າ. ເອົາ ອັນນີ້ເປັນໂຕທີ່ພໍ່ຊ່າງເພິ່ນຈົດໃຫ້ ອັນນີ້ພີ່ນ້ອງເອີຍ ລາຍການພໍ່ຊ່າງເພິ່ນຈົດໃຫ້ ໂຕນີ້ເປັນບິນທີ່ເຮົາຊື້ເນາະ ຈ່າຍເງິນແລ້ວ 1,900,000 ລວມທັງເບິດເດີ ມີບລັອກ 20 ກ້ອນ ແຮ່ໜຶ່ງກະສອບ ຊາຍ ສີ່ສອບ ສີ່ສອບ ຟອງນ້ຳສອງອັນ ປູນຂຽວສາມ ລູກຕິ່ງນ້ອຍ 35 ລູກຕິ່ງໃຫຍ່ໜຶ່ງ ໄມ້ມັດຫ້າມັດ ຕະປູຫ້າ 1 ໂລ ຕະປູຫົກ 1 ໂລ ພີ່ນ້ອງເອີຍ ລວມທັງໝົດທັງມວນເປັນ 1,900,000 ກີບ. ນີ້ພີ່ນ້ອງເອີຍ ເຫັນບໍ່ເນາະ? ໜ້າຈະເຫັນຢູ່ດອກພີ່ນ້ອງເອີຍ 1,900,000 ກີບ. ກະເງິນມື້ນັ້ນເຮົາຈ່າຍຄ່າຊ່າງໄປເນາະ ຈ່າຍຄ່າຊ່າງໄປ 1 ລ້ານ ເງິນທັງເບິດມັນ 4,600,000 ເນາະ. 4,600,000 4,600,000 ແລ້ວກະຈ່າຍໄປກໍຍັງເຫຼືອຢູ່ 3,600,000 ແລ້ວມາຈ່າຍອັນນີ້ 1,900,000 ຍັງເຫຼືອເທົ່າໃດບັດນີ້? ຍັງເຫຼືອຢູ່ລ້ານເທົ່າໃດ? 1,100,000. ບໍ່ແຫຼະ ມີປາຍ ມັນມີປາຍໂຕຫົກນັ້ນຢູ່ເດ້ ກະເບິ່ງ ເຫຼືອຢູ່ 1,700,000 ບໍ່ ແມ່ນເນາະ ແມ່ນແຫຼະເນາະ ປະມານນັ້ນແຫຼະ ອັນນະ ເບິ່ງ ລົບເບິ່ງ ຊັວໂລດນະ ຈັບ ເຫຼືອຢູ່ 1,700,000. 1,700,000 ເອີຍ 3,600,000 ເນາະ 3,600,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ໜ່ວຍ ສິບ ລົບ 1900 ມັນຄືອອກມາແນວນີ້ ຄືອອກມາ 1,540,000 ແມ່ນບໍ່ລະ? ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ໂອ້ ເຕີມເລກສູນເຂົ້າໄປເນາະ ເດ້ ເຫຼືອ 1,700,000 ເຫຼືອ 1,700,000 ມາບວກໂຕທີ່ເຮົາແຈ້ງໄປມື້ນັ້ນ 6,000,000 ກໍເຫຼືອຢູ່ 7,700,000 ເດີ ບັດນີ້ເດີ ເຫຼືອຢູ່ 7,700,000 ເງິນນຳບ່າວໄລຕອນນີ້ພີ່ນ້ອງເອີຍ ເຫຼືອຈາກຊື້ເຄື່ອງຊື້ຂອງ ເຫຼືອຢູ່ 7,700,000 ເດີ ບິນນີ້ທາງບ່າວໄລຊິເກັບໄວ້ພີ່ນ້ອງເອີຍ ໂທລະສັບມັນມັກເລັ່ງ ຕ້ອງຍ່າງເບິ່ງເລື້ອຍໆ ພີ່ນ້ອງເອີຍ. ເອົາ ໃກ້ຊິເປັນຈິງແລ້ວລະເນາະ ເພາະວ່າອຸປະກອນອີ່ຫຍັງເຮົາຊື້ມາຄົບເບິດແລ້ວພີ່ນ້ອງເອີຍ ບັດນີ້ມີແຕ່ລໍທາງພໍ່ຊ່າງເພິ່ນດຳເນີນການເທົ່ານັ້ນ ບາດນີ້ ຍັງເຫຼືອແຕ່ໄມ້ອັນນີ້ ເຈົ້າຊິໄປຜ່າເນາະ ໄມ້ແມ່ບັນໄດນີ້ເນາະ. ໂດຍ. ມື້ອື່ນບໍ່ໄດ້ໄປທາງໃດແຕ່ວ່າ? ໂດຍ ບໍ່ໄດ້ໄປທາງໃດດອກ. ຄືວ່າຊິເມືອວຽກອີກບໍ່? ບໍ່ ບໍ່ໄດ້ເມືອແລ້ວ. ມື້ຮືບໍ່? ມື້ຮື. ມື້ຮືເນາະ. ຊິຜ່າໄມ້. ມື້ອື່ນນີ້ຜ່າໄມ້ໃຫ້ແລ້ວເນາະ. ໂດຍ. ນ້ຳມົງນ້ຳມັນຍັງມີເຫຼືອຢູ່ບໍ່? ຊື້ມາຢູ່ມື້ເຊົ້ານີ້. ຕອນມາເບິ່ງ. ຊື້ເບິດເທົ່າໃດແລ້ວກໍບອກເຮົາເດີ. ຊື້ແຕ່ງວດກ່ອນ 60. 60. ມາຊື້ອີກ ຕອນນີ້ ຕອນມາມື້ເຊົ້ານີ້ອີກກະ 30. 30 ອັນໄປກີ້ນີ້ເຕີມນ້ຳມັນໄປເທົ່າໃດ? ເຕີມ 25. 25,000. ຈົດໄວ້ເດີ. ໂດຍ. ຈົດໄວ້ ດຽວເຮົາ ອັນຊິເອົາໃຫ້ ໂດຍ ນຳຫຼັງ ເພາະວ່າເຮົາໃຫ້ມາຍິບມາຍ່ອຍ ມັນກະອັນນັ້ນຫັ້ນນະ. ແມ່ນ. ດຽວເຮົາຈະຈົດໄວ້ ຈົດໄວ້ ແລ້ວກະ ອັນບອກເຮົາ. ໂດຍ. ງົບຢູ່ໃນເຮົານີ້ ເຮົາຊິເອົາໃຫ້ຫັ້ນນະ. ໂດຍ. ຄັນມັນບໍ່ເບິດກ່ອນ ຄັນມັນເບິດກ່ອນແລ້ວກະແລ້ວ. ບໍ່ເປັນຫຍັງ. ຍັງຊິໄປຮັບອັນເມຍພໍ່ຊ່າງເນາະ. ແມ່ນ. ທາງເມຍພໍ່ຊ່າງເພິ່ນຊິມານອນພັກຢູ່ພີ້ພີ່ນ້ອງ ມີໝູ່ຫຼາຍຢູ່ດອກບາດນີ້. ເພິ່ນຊິມາຊ່ອຍຜົວເພິ່ນເຮັດວຽກພີ່ນ້ອງເອີຍ. ຈັກຄືນວະເພິ່ນນອນຢູ່ພຸ້ນ? ສອງຫຼືສາມ. ສອງບໍ່ ສາມບໍ່? ປະມານສອງສາມຄືນນີ້ແຫຼະ. ເງິນທີ່ຊື້ນີ້ກະເປັນເງິນຂອງພໍ່ບຸນທົງກັບແມ່ໃຫຍ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະເດີ. ທີ່ເພິ່ນຝາກມາແຕ່ຮອບກ່ອນໆພຸ້ນແຫຼະ. ພໍ່ບຸນທົງຝາກມາຮອບກ່ອນ 10 ລ້ານ ແມ່ເພິ່ນກໍ 3 ລ້ານເນາະ. ບ່າວໄລເອົາສົມທົບເຂົ້າກັນເລີຍພີ່ນ້ອງເອີຍ. ແຕ່ວ່າຮອບທີ່ວ່າອັນ ພໍ່ເພິ່ນຝາກມາໂຕ 6 ລ້ານນີ້ ທາງບ່າວໄລຍັງບໍ່ໄດ້ໃຊ້ຈ່າຍໄປທາງໃດພີ່ນ້ອງເອີຍ. ກໍຍັງບໍ່ທັນໄດ້ໃຊ້ຈ່າຍຢູ່ ໂຕ 6 ລ້ານນີ້ 6 ລ້ານປາຍ. ດຽວມັນຂາດເຫຼືອໝ່ອງໃດ ດຽວບ່າວໄລຊິຊື້ມາເພີ່ມເຕີມໃຫ້ເດີ. ໂດຍ. ມື້ຂຶ້ນເຮືອນຂຶ້ນຊານ ແຕ່ວ່າເງິນໂຕເຮົາຊິອະທິບາຍໃຫ້ເຂົ້າໃຈເດີ ໂຕ 6 ລ້ານນີ້. ໂດຍ. ເພາະວ່າທາງພໍ່ເພິ່ນບອກວ່າຝາກມາປະໄວ້ຊື້ ຢ້ານມັນບໍ່ພໍໃນເຮືອນໃນຊານເຈົ້າຊື່ໆເນາະ. ແຕ່ສົມມຸດວ່າມັນພໍແລ້ວ ທາງພໍ່ເພິ່ນຊິໃຫ້ຊ່ອຍໃຜ ຫຼື ຊ່ອຍໄປທາງໃດກະຍັງບໍ່ຮູ້ເດີ ໂຕ ໂດຍ ໂຕນີ້ເດີ. ໂດຍ. ບອກໃຫ້ເຂົ້າໃຈຫັ້ນນະ ຢ້ານແບບວ່າ ໂດຍ ຢ້ານແບບວ່າ ເອົ້າ ໃຫ້ທາງ FC ຮັບຮູ້ນຳເນາະ ຢ້ານແບບວ່າ ເອົ້າ ແຈ້ງທາງນ້ອງເພິ່ນ 5-6 ລ້ານແຫຼະ ຄືບໍ່ເຫັນເອົາມາຊ່ອຍເພິ່ນຫັ້ນນະ ຢ້ານແບບວ່າທາງພໍ່ເພິ່ນ ເອົ້າ ທາງພໍ່ເພິ່ນກໍຍັງບໍ່ໄດ້ບອກ ໂດຍ ວ່າອັນໃຊ້ໂຕໃດໂຕໃດ ມີແຕ່ພໍ່ເພິ່ນບອກວ່າຝາກມາປະໄວ້ ປະໄວ້ນຳບ່າວໄລນີ້. ໂດຍ. ຊື້ອັນຢ້ານມັນບໍ່ພໍເນາະ ຖ້າວ່າສົມມຸດວ່າມັນພໍແລ້ວ ພໍ່ເພິ່ນຊິໃຫ້ຊ່ອຍທັງນ້ອງໆຕໍ່ ທັງຊຸເຈົ້າຕໍ່ ກະດຽວຈັ່ງວ່າກັນອີກເທື່ອໜຶ່ງເນາະ ຊື້ນັ້ນຊື້ນີ້. ໂດຍ. ດຽວທາງບ່າວໄລກໍຊິແຈ້ງທາງພໍ່ເພິ່ນອີກເທື່ອໜຶ່ງ. ໂດຍ. ຫຼືວ່າ ເອົ້າ ພໍ່ເພິ່ນຢາກໃຫ້ໄປຊ່ອຍເຂດນັ້ນເທົ່ານັ້ນເທົ່ານີ້ ກະຈັ່ງວ່າກັນອີກເທື່ອໜຶ່ງເນາະ. ດຽວບ່າວໄລກໍຊິມາແຈ້ງໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບຮູ້ນຳກັນເນາະ ພີ່ນ້ອງເອີຍ. ດຽວລໍລຸ້ນກັນເບິ່ງພີ່ນ້ອງເອີຍ ຊິໄດ້ເຂົ້າໃຈກັນຫັ້ນນະ. ໂດຍ. ຢ້ານແບບວ່າອັນເຮົາມາແຈ້ງແລ້ວ ເອົ້າ ເງິນໃນ 6 ລ້ານ ແລ້ວເຮົາເອົາໄປຊ່ອຍທາງອື່ນ ເອົ້າ ຄືບໍ່ເຫັນມາຊ່ອຍຈັກເທື່ອຫັ້ນນະ. ແມ່ນ. ແຕ່ວ່າກໍຍັງບໍ່ທັນໄດ້ສະຫຼຸບວ່າທາງພໍ່ເພິ່ນນັ້ນ ແຕ່ພໍ່ຫຼັກໆກໍຄືເຈົ້ານີ້ແຫຼະ. ໂດຍ. ຫຼັກໆກະ ຄັນມັນບໍ່ພໍໝ່ອງໃດໝ່ອງໃດມັນເບິດແລ້ວກໍຄືຈົບຫັ້ນນະ. ຄັນສົມມຸດວ່າມັນເຫຼືອ ທາງບ່າວໄລໄປແຈ້ງທາງພໍ່ເພິ່ນວ່າ ເອີ ເງິນເຫຼືອເທົ່ານັ້ນເທົ່ານີ້ເດີພໍ່ ແລະພໍ່ເພິ່ນວ່າໃຫ້ໄປຊ່ອຍທາງເຂດອື່ນກະບໍ່ວ່າກັນໄດ໋ເດີ. ແມ່ນ. ບໍ່ວ່າກັນ. ຊິໄດ້ບອກໃຫ້ເຂົ້າໃຈຫັ້ນນະ. ໂດຍ. ແຕ່ວ່າທີ່ແນ່ໆກະຈົນຈົບສິ້ນນຳເຮືອນນຳຊານເຈົ້າພຸ້ນແຫຼະເນາະ. ໂດຍ. ທີ່ພໍ່ເພິ່ນຝາກມາໄວ້ ປະໄວ້ນຳບ່າວໄລນີ້ແຫຼະພີ່ນ້ອງເອີຍ. ໂດຍ. ຢາກໃຫ້ເຂົ້າໃຈນຳກັນຫັ້ນນະ. ໂດຍ. ວ່າ ເອົ້າ ບ່າວໄລມາແຈ້ງແຫຼະ ເງິນນ້ອງເພິ່ນເຫຼືອເທົ່ານັ້ນເທົ່ານີ້ແຫຼະ ຄືບໍ່ເຫັນຊື້ນັ້ນຊື້ນີ້ໃຫ້ຈັກເທື່ອຫັ້ນນະ ຄືໄປຊື້ທາງອື່ນຫັ້ນນະ. ແຕ່ວ່າທາງພໍ່ເພິ່ນກະຍັງບໍ່ໄດ້ລະບຸມາຫຼອກວ່າ ໂດຍ ອາດແລ້ວແລ້ວອາດຊິມອບ ຈົບແລ້ວອາດຊິມອບໃຫ້ເປັນເງິນເປັນຄຳອີ່ຫຍັງກະ ເຮົາກະຍັງບໍ່ຮູ້ເນາະ. ໂດຍ. ມັນເຫຼືອເທົ່າໃດ ແລະຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ຢ້ານແບບວ່າເຂົ້າໃຈຜິດຫັ້ນນະ. ເຈົ້າເຂົ້າໃຈຢູ່ເນາະ ທີ່ເຮົາເວົ້ານີ້ເນາະ. ເຈົ້າເຂົ້າໃຈຢູ່ບໍ່? ໂດຍ. ເຂົ້າໃຈເນາະ. ເຂົ້າໃຈ. ເຂົ້າໃຈເດີ. ຢ້ານວ່າບໍ່ເຂົ້າໃຈຫັ້ນນະ. ເອົາ ມີແຕ່ວ່າເບິ່ງອີກຮອບກ່ອນພີ່ນ້ອງເອີຍ ມັນມັກເລັ່ງນະ ໂທລະສັບເຮົານະ ໄວ້ໃຈບໍ່ໄດ້. ມີແຕ່ວ່າໃຫ້ຊຸເຈົ້າ ລຸກຂຶ້ນລະ ລຸກຂຶ້ນ ລຸກຂຶ້ນເດີ ເອົາ ໜີບໄມເດີ ເວົ້າທີລະຄົນເດີ. ໂດຍ. ຂອບບຸນຂອບຄຸນທັງພໍ່ບຸນທົງ ແລະກະກັບແມ່ໃຫຍ່ໃຈດີຢູ່ທາງຕ່າງປະເທດພຸ້ນແຫຼະເດີ. ໂດຍ. ເພິ່ນແຫຼະທີ່ເພິ່ນໄດ້ຝາກເງິນມາຊື້ອຸປະກອນອີ່ຫຍັງຕ່າງໆ ເຮັດໃນເຮືອນໃນຊານໃນຖຽງເຈົ້ານີ້ແຫຼະເດີ. ໂດຍ. ເອົາ ຍົກມືຂຶ້ນ. ຂອບບຸນຂອບຄຸນເດີພໍ່ບຸນທົງກັບແມ່ໃຫຍ່ໃຈດີຢູ່ຕ່າງປະເທດ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ທີ່ຝາກເງິນມາຊ່ອຍນ້ອງອຶ່ງນ້ອງຕັນ ໃຫ້ເຈົ້າເປັນຮົ່ມໂພຮົ່ມໄຊນຳລູກນຳຫຼານເດີ ພໍ່ບຸນທົງເດີ ກັບແມ່ໃຫຍ່ໃຈດີເດີ ສາທຸ ສາທຸ. ໂອ້ ເກັ່ງໆໆ ລື່ນໄຫຼດີພີ່ນ້ອງເອີຍ. ເອົາ ເຈົ້າ ບັດນີ້. ໂດຍ. ເຮົາຈະໄປນີ້ເນາະ. ບໍ່ຫົວແລ້ວເຮີ້ຍ ຕັ້ງໃຈແລ້ວບໍ່? ໂດຍ. ຕັ້ງໃຈ. ຂອບບຸນຂອບຄຸນພໍ່ບຸນທົງ ແມ່ໃຫຍ່ໃຈດີ ຝາກເງິນມາໃຫ້ນ້ອງອຶ່ງນ້ອງຕັນ ຂໍໃຫ້ເຈົ້າຢູ່ດີມີແຮງ ສຸຂະພາບເຂັ້ມແຂງ. ໃຊ່ ສຸຂະພາບເຂັ້ມແຂງ ເປັນຈັ່ງຫົວໃຈ. ຕັ້ງໃຈລະ. ວ່າ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄຂ້ ຄວາມໄຂ້ບໍ່ໃຫ້ມີ ໄປໃສມາໃສກໍມີແຕ່ຄົນຮັກຄົນແພງ. ສາທຸ ສາທຸເນາະ. ຕັດໃນຫົວ. ເອົາໃຫ້ທາງພໍ່ເຈົ້າເບິ່ງດູບັດນີ້. ເຕະນະຫົວ. ຟັງພໍ່ເຈົ້າເດີ ເປັນຕົວຢ່າງເດີ. ໂດຍ. ເອົາ ນົບມືຂຶ້ນ. ອ້າວ ນີ້ກໍຂອບບຸນຂອບຄຸນເນາະ ທັງພໍ່ບຸນທົງ ທັງແມ່ໃຫຍ່ໃຈດີ ຢູ່ທາງຕ່າງປະເທດ ທີ່ໄດ້ຝາກເງິນມາຊ່ວຍນ້ອງອຶ່ງນ້ອງຕັນນີ້ເນາະ. ແຕ່ນີ້ຕໍ່ໄປກໍຂໍໃຫ້ເຈົ້າມີສຸຂະພາບແຂງແຮງ ແລະ ຂໍໃຫ້ມີອາຍຸໝັ້ນຂວັນຍືນ. ຂໍໃຫ້ພໍ່ບຸນທົງ ແມ່ໃຫຍ່ໃຈດີ ປາສຈາກໂລກໄພໄຂ້ເຈັບ ບໍ່ໃຫ້ມາບຽດບຽນ ແລະກະ ພ້ອມສຸດທ້າຍກະໃຫ້ລ່ຳລວຍ ລ່ຳລວຍເດີ. ໂອ້ ຄັກໆໆໆ ພີ່ນ້ອງ ມາ ໄມນະ ມາ ໄມກໍຢາກເບິດແລ້ວພີ່ນ້ອງເອີຍ. ເອົາ ທາງບ່າວໄລກັນເນາະ ໃນນາມຕາງໜ້າທີ່ເປັນສະພານບຸນໃຫ້ທັງພໍ່ບຸນທົງ ແລ້ວກະແມ່ໃຫຍ່ໃຈດີເນາະ ກະຕ້ອງຂອບບຸນຂອບຄຸນທັງພໍ່ກັບແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ກັບແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ. ບໍ່ວ່າຊິໄປໃສມາໃສກະໃຫ້ຕະຫຼອດປອດໄພ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ.